ສະບາຍດີພີ່ນ້ອງທຸກຄົນ, ມື້ນີ້ພວກເຮົາຈະມາອ່ານພະຄຳລູກາບົດທີ 5 ຂໍ້ທີ 17 ຫາຂໍ້ທີ 25 ຊຶ່ງຢູ່ໃນພະຄຳພີລູກາບົດທີ 5 ເຮົາຈະເຫັນວ່າພະເຢຊູຄຣິດໄດ້ຊົງໂຜດຮັກສາຄົນເປຍໃຫ້ຫາຍດີ ແລະ ພະອົງຍັງຊົງເປັນພະເຈົ້າຜູ້ຊົງມີລິດອຳນາດ ທີ່ຈະໃຫ້ອະໄພການບາບຂອງພວກເຮົາ. ຢູ່ໃນພະຄຳພີລູກາບົດທີ 5 ຂໍ້ທີ 17 ຫາຂໍ້ທີ 25 ໄດ້ກ່າວໄວ້ວ່າ, ວັນໜຶ່ງພະເຢຊູເຈົ້າກຳລັງສັ່ງສອນຢູ່, ພວກຟາຣິຊາຍ ແລະ ພວກທຳມາຈານບາງຄົນກໍນັ່ງຢູ່ໃນທີ່ນັ້ນດ້ວຍ. ພວກເຂົາມາແຕ່ທຸກບ້ານຈາກແຂວງຄາລີເລ, ຈາກແຂວງຢູດາຍ ແລະ ຈາກນະຄອນເຢຣູຊາເລັມ. ລິດເດດອຳນາດຂອງອົງພະຜູ້ເປັນເຈົ້າກໍສະຖິດຢູ່ກັບພະອົງ ເພື່ອໂຜດຄົນເຈັບໄຂ້ໄດ້ປ່ວຍໃຫ້ດີພະຍາດ. ແລ້ວກໍມີບາງຄົນຫາມຄົນເປຍຜູ້ໜຶ່ງນອນຢູ່ເທິງບ່ອນນອນມາ ແລະ ຊອກຫາທາງນຳລາວເຂົ້າໄປໃນເຮືອນ ເພື່ອວາງລາວຕໍ່ໜ້າພະເຢຊູເຈົ້າ. ເມື່ອຫາທາງເຂົ້າບໍ່ໄດ້ເພາະມີຄົນຫຼາຍ, ພວກເຂົາຈຶ່ງຂຶ້ນໄປທີ່ເທິງຫຼັງຄາເຮືອນ ແລະ ຢ່ອນຄົນເປຍກັບທັງບ່ອນນອນລົງຕາມປ່ອງດິນຄໍຕໍ່ໜ້າພະເຢຊູເຈົ້າ ທ່າມກາງປະຊາຊົນ. ເມື່ອພະເຢຊູເຈົ້າໄດ້ເຫັນຄວາມເຊື່ອຂອງພວກເຂົາ, ພະອົງຈຶ່ງກ່າວແກ່ຄົນເປຍນັ້ນວ່າ, ຊາຍເອີຍ, ບາບກຳທັງຫຼາຍຂອງເຈົ້າໄດ້ຮັບການອະໄພແລ້ວ. ພວກທຳມາຈານກັບພວກຟາຣິຊາຍຈຶ່ງເລີ່ມຄິດວ່າ, ຄົນນີ້ແມ່ນຜູ້ໃດ ທີ່ກຳລັງເວົ້າໝິ່ນປະໝາດພະເຈົ້າ? ມີແຕ່ພະເຈົ້າເທົ່ານັ້ນທີ່ອະໄພບາບກຳໄດ້. ພະເຢຊູເຈົ້າຮູ້ຄວາມຄິດຂອງພວກເຂົາ, ຈຶ່ງກ່າວຕໍ່ພວກເຂົາວ່າ, ເປັນຫຍັງພວກເຈົ້າຈຶ່ງຄິດເຊັ່ນນັ້ນ? ອັນໃດງ່າຍກວ່າທີ່ຈະເວົ້າວ່າ, ບາບກຳຂອງເຈົ້າໄດ້ຮັບການອະໄພແລ້ວ, ຫຼື ຈະເວົ້າວ່າ, ຈົ່ງລຸກຂຶ້ນ ແລະ ຍ່າງໄປ? ແຕ່ເຮົາຢາກໃຫ້ພວກເຈົ້າເຫັນວ່າ ບຸດມະນຸດມີສິດອຳນາດເທິງແຜ່ນດິນໂລກ ໃຫ້ອະໄພບາບກຳຂອງມະນຸດໄດ້. ດັ່ງນັ້ນ, ພະອົງຈຶ່ງກ່າວແກ່ຄົນເປຍວ່າ, ເຮົາສັ່ງເຈົ້າໃຫ້ລຸກຂຶ້ນ, ຈົ່ງເອົາບ່ອນນອນຂອງເຈົ້າ ແລະ ເມືອເຮືອນຊະ. ໃນທັນໃດນັ້ນ, ຄົນເປຍກໍລຸກຂຶ້ນຕໍ່ໜ້າພວກເຂົາທຸກຄົນ, ຍົກເອົາບ່ອນນອນຂອງຕົນ ແລະ ກັບເມືອເຮືອນ ພ້ອມທັງສັນລະເສີນພະເຈົ້າ.